ປາດໂທ້ ທຸກຄົນເນາະ ເຮົາຄິດວ່າເຮົາຊື້ພໍແລ້ວໄດ໋ນີ້ ຍັງບໍ່ໄດ້ພໍບໍ່ຊ່າງ? ຍັງ ຍັງ ຍັງບໍ່ພໍຢູ່ ຍັງອີກ 12 ໂຕ ໄມ້ 48 ຍັງອີກ 12 ໂຕ ເອື້ອຍນ້ອຍເອີຍ. ໂອ້ ກໍຄືມອບຫົວຄັນໄດເນາະ ແລ້ວກໍມາຕອກໃນນີ້ນີ້ ມາຕອກໃນນີ້ ແລ້ວກໍຍັງບໍ່ພໍ ຍັງມາ ອັນອີ່ຫຍັງແຫຼະ ມອບເສົາເຮັດ ຊີແອມ ຊີແອມເນາະ. ແມ່ນເລີຍ ຊ່າງເພິ່ນໄລ່ຍັງ 12 ໂຕ ຈັ່ງຊິພໍ 12 ໂຕ ໂຕ 50 12 ໂຕກໍຖືກຢູ່ 6 ແສນ. 6 ແສນພໍດີ 6 ແສນພໍດີ ທຸກຄົນເອີຍ. ເອົາ ພີ່ນ້ອງເອີຍ ແລ້ວແລ້ວ ໂອ້ ງາມອີ່ຫຼີບັດນີ້ ຍັງເຫຼືອແຕ່ຄັນໄດບັດນີ້ ເຫຼືອແຕ່ຄັນໄດເນາະ. ທາງຊ່າງເພິ່ນໃຫ້ໄປຊື້ດິນບລັອກມາເນາະ ມື້ແລງເພິ່ນກໍຈະໄປເອົາລົງທາງນີ້ທຸກຄົນເນາະ ຄັນໄດເນາະ ຈະໄປແບບນີ້. ແຕ່ວ່າຕະປູແປດນີ້ໝົດອີກແລ້ວເນາະ. ໝົດແລ້ວ ເອົາອີກປະມານໂລໜຶ່ງພໍບໍ່? ໂລໜຶ່ງ ພໍເນາະ ຕະປູ 10 ໂລໜຶ່ງ ຕະປູ 10 ກໍໝົດບໍ່? ໝົດ ໂອ້ ໂດຍ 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 ຕະປູແປດກໍໝົດ ຕະປູ 10 ກໍໝົດທຸກຄົນ. ຕະປູແປດໂລໜຶ່ງ ຕະປູ 10 ໂລໜຶ່ງ ຕະປູອັນຕອກສັງກະສີນີ້ໂລໜຶ່ງເນາະ ແມ່ນບໍ່? ເອົາອີກໂລໜຶ່ງ ເອົາອີກໂລໜຶ່ງພໍເນາະນີ້ເນາະ. ທຸກຄົນ ແພງໄດ໋ຕະປູອັນນີ້ໂລໜຶ່ງ. ແພງ ກໍຄືວ່າເອົາໂລໜຶ່ງ ເຮົາຕອກ ໂອ້ ມັນເປືອງເດ້. ໃຜເວົ້າ? ກໍ 40 ຕະກີ້ນະ. ເອີ ຕະກີ້ 40 ແຕ່ເຮົາເຮັດ ດຽວນີ້ບໍ່ແມ່ນ 70 ພຸ້ນບໍ່? ຂະໜາດຕະປູອັນນັ້ນກໍຍັງ ເຮົາຖືແຕ່ປີກາຍ 25 ແຫຼະ 40 ພັນໂລ. ເພາະວ່າຕະປູຕອກສັງກະສີນີ້ມັນແພງ ມັນແພງທຸກຄົນເດ້. ໜ້ອຍກໍແຮງແພງເນາະ. ຊື້ກະແລັມມາໃຫ້ຊ່າງເພິ່ນກິນ. ໄປໄດ້ອັນ ເມືອຈັກໜ່ອຍເບິ່ງຕິກຕັອກໄດ້ເດີ ເຈົ້າຜູ້ຢາກເບິ່ງຕິກຕັອກ. ຄົນຢູ່ມື້ແລງ ຄົນເບິ່ງຢູ່ບໍ່? ບໍ່ກິນກະແລັມກັບເຂົ້າຢູ່ບໍ່? ໂອ້ ກໍປະຢັດຂອງຊ່າງໄດ້ນີ້ໄດ້ ກິນກະແລັມກັບເຂົ້າ. ເລັວອີ່ຫຼີທຸກຄົນເອີຍ ກໍຄືໄວກໍວ່າແມ່ນເນາະ ຊ່າງເພິ່ນເຮັດເຮືອນ 6 ມື້ 6 ມື້ນີ້ຈະກາຍສຳເລັດແຫຼະທຸກຄົນເນາະ ກໍຄືໄດ້ 70 ເປີເຊັນແຫຼະ ເພາະວ່າເພິ່ນໃສ່ລູກຕິ່ງແລ້ວໝົດແຫຼະ ໃສ່ລູກຕິ່ງແລ້ວໝົດແຫຼະ ມີແຕ່ເພິ່ນມຸງນີ້ກໍຄືຈົບເລີຍທຸກຄົນ. ມື້ອື່ນນີ້ຈະແອ້ມ ເພິ່ນບອກວ່າເພິ່ນແອ້ມນີ້ 2 ມື້ຈົບ ເພິ່ນວ່າເນາະ. ໃສ່ລູກຕິ່ງແລ້ວເນາະ ເຮັດເຮືອນ 6 ວັນ. ເຮືອນນ້ອຍ ບັດນ້ອຍ ແຕ່ມັນບໍ່ແມ່ນມັນເຮືອນນ້ອຍ. ເປັນໃດໃຫຍ່? ໂອ້ ສົມຄວນ ໃຫຍ່ເຕີບ ໃຫຍ່ເຕີບເນາະ. ເຂົາວ່າເນາະ ເຂົາວ່ານັ້ນ ເປັນຊາວຫຼ່ຽມນີ້ມັນບໍ່ໄດ້ນອນ. ເປັນຊາວຫຼ່ຽມ ໂອ້ ຊາວກົມ ອາດຕາ. ອັນນີ້ເປັນເສົາກົມເນາະ ເສົາກົມ ແລ້ວເບິ່ງໄປເບິ່ງມາຄືວ່າບໍ່ໃຫຍ່ເນາະ. ບໍ່ໃຫຍ່ ແຕ່ວ່າເປັນເສົາຫຼ່ຽມນີ້ຈະໃຫຍ່ ໃຫຍ່ແທ້ ຮຽບຮ້ອຍແລ້ວຄື ເຈົ້າຄິດວ່າໄປໄດ້ແຜ່ນເຊລາ 50 ແຜ່ນນີ້ຊິບໍ່ພໍນີ້ຫຼາຍບໍ່? ເຈົ້າຄິດວ່າ ຫຼືບໍ່ຫຼາຍປານໃດ? ມັນບໍ່ພໍ ຊິບໍ່ຫຼາຍດອກ ບໍ່ຫຼາຍ ເພາະວ່າແຜ່ນມັນໜາ 20 ເນາະ. ເຜີໆມັນຊິ ຄືຊິຢາກ ໜາ 20 ເຮົາແອ້ມໄດ້ແຕ່ໜາ 18 ບາດນີ້ ໜາ 18 ທັງໜ້າ ທັງໜ້າກັບທັງຂ້າງນີ້ບໍ່ເປືອງປານໃດເນາະ. ແຕ່ວ່າຊິເປືອງທາງຫຼັງນີ້ທຸກຄົນ ເປືອງທາງຫຼັງ. ຕົວນີ້ມັນຍາວເລີຍເດ້ ມັນຍາວເລີຍ ມັນມີວົງແດ່ຕົວນີ້ ຕົວນີ້ມັນມີວົງ ເຮົາແຜ່ນໜຶ່ງກໍໄດ້ຮອດສອງເທື່ອສາມເທື່ອພຸ້ນເນາະ ເຂົາບອກວ່າ ມັນມີວົງ ເຈົ້າໄວ້ແດ່. ກິນເຂົ້າກັບຫຍັງຊ່າງມື້ນີ້? ແກງໜໍ່ໄມ້. ໂອ້ ຈະພໍດອກ ເພິ່ນຈະກິນກັບກະແລັມເນາະ. ປາແຫ້ງ ປາແຫ້ງເນາະ. ມື້ອື່ນຊິຊື້ປີ້ງໄກ່ມາຝາກແຕ່ອັນຫົວທີຊັ້ນເນາະ ເພາະວ່າເພິ່ນຈົນກິນເຂົ້າກັບກະແລັມທຸກຄົນ. ບໍ່ຄືກັນ ຕາມເພິ່ນມັກແນວນີ້ແຫຼະ. ໂອ້ ມັກແນວນີ້ ມັກແນວນີ້ແຫຼະ. ສະແດງວ່າມື້ອື່ນຊິບໍ່ຊື້ປີ້ງໄກ່ເດ້ຊະ ຊິຊື້ກະແລັມມາ. ມັນແຊບໃນປາກ. ເອົາ ທຸກຄົນ ບັດນີ້ຊ່າງເພິ່ນຈະໄດ້ຂຶ້ນໄປມຸງເນາະ ຖ້າເບິ່ງເພິ່ນມຸງຈັກໜ່ອຍເນາະ. ລືມ ປາດໂທ້ ທຸກຄົນເນາະ ເຮົາຄິດວ່າເຮົາຊື້ພໍແລ້ວໄດ໋ນີ້ ຍັງບໍ່ໄດ້ພໍບໍ່ຊ່າງ? ຍັງ ຍັງ ຍັງບໍ່ພໍຢູ່ ຍັງອີກ 12 ໂຕ ໄມ້ 48 ຍັງອີກ 12 ໂຕ ເອື້ອຍນ້ອຍເອີຍ. ໂອ້ ກໍຄືມອບຫົວຄັນໄດເນາະ ແລ້ວກໍມາຕອກໃນນີ້ນີ້ ມາຕອກໃນນີ້ ແລ້ວກໍຍັງບໍ່ພໍ ຍັງມາ ອັນອີ່ຫຍັງແຫຼະ ມອບເສົາເຮັດ ຊີແອມ ຊີແອມເນາະ. ແມ່ນແລ້ວ. ຊ່າງເພິ່ນໄລ່ຍັງ 12 ໂຕຈັ່ງຊິພໍ 12 ໂຕ ໂຕ 50 12 ໂຕກໍຖືກຢູ່ 600,000. 600,000 ພໍດີ. 600,000 ພໍດີທຸກຄົນເອີຍ ກໍຄືຍັງ 600,000 ຈັ່ງຊິພໍ. ກໍຄືຊື້ມາ 12 ໂຕນີ້ພໍເລີຍເນາະ ພໍ່ເຖົ້າເນາະ. ພໍເລີຍ ພໍເລີຍ. ພໍເລີຍ ແບບບໍ່ມີຫຍັງຄ້າງຄາເລີຍເນາະ. ບໍ່ມີຫຍັງຄ້າງຄາບາດນີ້. ເພາະວ່າແປ້ນປູເຮົາກໍມີແຫຼະນີ້ທຸກຄົນເນາະ ແປ້ນປູນີ້ເຮົາມາປູນີ້ເນາະ ກໍຄືຈົບເລີຍ. ຈົບ. ແລ້ວກໍມີແຕ່ ຄັນຊິບໍ່ພໍກໍພາເຊລາເລັກໆນ້ອຍໆ ແອມເບິ່ງກ່ອນຕົວນັ້ນ ແອມເບິ່ງກ່ອນ. ຍັງບໍ່ພໍກໍຕ້ອງວ່າ ຄັນເຮົາແອມຮອດເຄິ່ງນີ້ເຮົາຮູ້ດອກບັດນີ້. ໂດຍ ແອມທາງຫົວກ່ອນນີ້ ຢາກໜັກອີ່ຫຼີກໍຄືທາງຫົວນີ້ ເພາະວ່າມັນບໍ່ມີອັນນັ້ນເນາະ ມັນບໍ່ມີວົງ. ມັນຊິຍາວເລີຍ. ຄັນມີວົງນີ້ມັນກໍຊິບໍ່ເປືອງເນາະ. ແມ່ນ. ບໍ່ເປືອງປານໃດ ແຕ່ວ່າທາງນີ້ເຂົາເຈົ້າໃສ່ວົງທຸກຄົນ ກໍຄືເຮົາຈະແອມບໍ່ຫຼາຍ ຂະໜາດ 68 ໂຕ ເຮົາຄິດວ່າພໍເຫຼືອ ເຮົາຄິດວ່າ ຄິດໃນໃຈຊື່ໆດອກ ບາດມາມອບມາອັນນັ້ນຄັກແນ່ ແລະຍັງບໍ່ພໍຢູ່ 12 ໂຕ ເພາະວ່າເພິ່ນຢາກໃສ່ອັນມອບຫົວຂາວແດ່. ເພິ່ນກໍຍັງບໍ່ໄດ້ມອບເນາະ. ມອບຄືເບິ່ງນັ້ນນະ. ມອບຄືເບິ່ງນີ້ທຸກຄົນເນາະ ນີ້ມອບແບບນີ້ເນາະ ຢາກໃຫ້ມັນແຂງ. ແຕ່ກີ້ທາງເບົາຫຼ້າວ່າ ໂອ້ ວ່າມອບໄປໄດ້ໃດ ມັນຄືຫຼາຍແທ້ວ່າ 68 ໂຕ ວ່າມັນຈະເຫຼືອເນາະ. ບາດເຮົາຄິດວ່າມັນຊິເຫຼືອ ຄືວ່າບາດມາເບິ່ງແລ້ວພັດ ໂອ້ ບໍ່ພໍເດ້ເອື້ອຍນ້ອຍເອີຍ ຍັງອີກ 12. ພໍເດ້. ເອົ້າ 12 ກັບ 12 ເລີຍ ຊິໄດ້ 12 ສັ່ງເພິ່ນໃໝ່. ຢູ່ໃນຫັ້ນແຫຼະ ຢູ່ໃນ 12 ຫັ້ນແຫຼະ. ໄປໄດ້ໃໝ່ 12 ໂຕນີ້ກໍຢາກໄດ້ໄວໆນີ້ນະວະ. ແມ່ນແລ້ວ. ໄວແລ້ວ. ຢາກໄດ້ໄວເນາະ. ມີໃໝ່ແລ້ວເຮົາເຮັດໂລດໄວ. ໂອ້ ໂດຍ ໂດຍ ໂດຍ. ຂອງໝໍນີ້ຄັນມຸງໄປແລ້ວກໍຈະ ຄັນບໍ່ມີຕົວມອບຕົວນີ້ກໍບໍ່ໄດ້ ມອບຫົວຂາວນີ້ ຍັງຊິໄດ້ຖ້າຕົວນີ້ຈັ່ງຊິສຳເລັດ. ຊິໄດ້ຖ້າແລ້ວນີ້. ໂອ້ ກໍຄືຄັນບໍ່ໄດ້ໃໝ່ນີ້ກໍຈ້ຳມຸງບໍ່ແລ້ວເນາະ. ມຸງບໍ່ແລ້ວ. ມຸງບໍ່ແລ້ວ ແລ້ວກໍແອມກໍບໍ່ເປັນເນາະ ແອມກໍບໍ່ເປັນ. ມຸງໄປບໍ່ໄດ້. ແອມກໍບໍ່ໄດ້ແລ້ວ ບໍ່ມີຕົວມອບມັນນີ້. ໂດຍ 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 ເຮົາກໍຈະໃຫ້ອ້າຍເພິ່ນໄປເອົາຕອນແລງ ເພາະວ່າເພິ່ນຊິຢືມລົດໄຖເຂົາເຈົ້າເດ້ ຫາລົດໄຖເຂົາເຈົ້າ. ໂດຍ ກໍຄືໃຫ້ອ້າຍເພິ່ນໄປເອົາເນາະທຸກຄົນ. ຈັ່ງໃດກໍ 12 ໂຕກໍ 600,000. 600,000. 600,000 ເງິນເຫຼືອລ້ານປາຍກໍຊິຍັງຢູ່ 500,000 ທຸກຄົນ 500,000 ປະມານນັ້ນແຫຼະເນາະ. ໂອ້ ເອື້ອຍນ້ອຍເອີຍ ເຮົາຄິດວ່າພໍແລ້ວຍັງບໍ່ພໍຢູ່ເອື້ອຍ. ເອົານັບເບິ່ງດູ ຄົບບໍ່ 600,000? ໜຶ່ງ ສອງ ແສນ ຫົກ ໂຕທີ່ເຫຼືອນະຫັ້ນກໍໃສ່ນ້ຳມັນໃຫ້ເຂົາເຈົ້າເດີ. ໂດຍ ໂດຍ. ໂຕທີ່ເຫຼືອອັນໄປຊື້ປູນ ໄປຊື້ອັນຫັ້ນນະ. ໂດຍ. ກໍຊື້ນ້ຳມັນໃຫ້ເຂົາເຈົ້າ. ໂດຍ. ເຈົ້າໄປເອົາໄມ້ກ່ອນກໍໄດ້. ໂດຍ. ຫາເຂົາໄປ ເພາະວ່າໄມ້ຍັງ 12 ໂຕ ເຂົາເຈົ້າບໍ່ມາສົ່ງໃດ. ແມ່ນແລ້ວ. ເຂົາເຈົ້າບໍ່ມາສົ່ງ ໄປເອົາເອງ. ໂດຍ. ເພາະວ່າໄປເອົາຢູ່ໂຮງເລື່ອຍອັນນີ້ແຫຼະ ລົງເທບນີ້. ໂດຍ ໂດຍ. ມາແຕ່ພຸ້ນແລ້ວກໍໄປເອົາດິນບລັອກ. ທາງຊ່າງເພິ່ນວ່າມຸງໄປກໍບໍ່ໄດ້ ຢາກແອມກໍແອມບໍ່ໄດ້. ມຸງບໍ່ໄດ້. ມັນບໍ່ແລ້ວ. ມັນຄານຳ 12 ໂຕນີ້. ມັນຄາໄມ້ 12 ໂຕນີ້ບໍ່ທັນໄດ້ ບໍ່ໄດ້. ໂດຍ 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 ໂດຍ. ຄັນຊິແອມກໍຍັງໂຕນີ້ ໂຕເປັນແບບເປັນຫຼັກມັນ. ໂດຍ ກໍຄືເຮັດຫຍັງກໍບໍ່ເປັນ. ກ່ອນກໍແອມບໍ່ເປັນ. ຄັນວ່າເຮົາບໍ່ໄດ້ຊື້ໄມ້ 12 ໂຕນີ້ ມື້ອື່ນນີ້ຊ່າງຈະບໍ່ໄດ້ມາເຮັດເລີຍທຸກຄົນ ເພາະວ່າມັນເຮັດຕໍ່ບໍ່ໄດ້ເດ້. ເຮົາກໍຈຳເປັນໃຫ້ອ້າຍເພິ່ນໄປເອົາກ່ອນ. ພໍດີລວມໝົດນີ້ເກືອບຊິເຂົ້າ 200 ພຸ້ນໃດ. ວ່າມັນຂຶ້ນມາໃນນີ້ແລ້ວຄືບໍ່ຫຼາຍ. ບໍ່ວ່າໄມ້ ສຳລັບໄມ້ 48 ນີ້ນະ ໄມ້ເສັ້ນນີ້ ເທິງຕົງເທິງອັນນັ້ນ. ຄົງແຕ່ລ່າງ ທັງຂາວ ທັງຂາວທັງອັນນັ້ນ. ໂດຍ ເພາະວ່າອັນນີ້ເຮົາກໍໃສ່ຖີ່ທຸກຄົນເນາະ. ຄັນວ່າໃສ່ຫ່າງພັດມັນບໍ່ໄດ້ ມັນເປັນໄມ້ເສລາເນາະ. ຄັນເປັນແປ້ນນີ້ຫ່າງກວ່ານີ້ກໍໄດ້ ແຕ່ວ່າມັນເປັນໄມ້ເສລາມັນອ່ອນທຸກຄົນ ເຮົາຈະໃສ່ຖີ່. ແພງ. ເພິ່ນມາແລ້ວບໍ່ ລົດໄຖເຂົາເຈົ້າ? ເດ້ ລົດໄຖລຸງເພິ່ນຢູ່ເຮືອນເດ້. ໂອ້ ໄປຖາມເພິ່ນດູ. ໂດຍ ໂດຍ. ຄັນເພິ່ນໃຫ້ກະໄປເລີຍໂລດແຫຼະ ບໍ່ແມ່ນວ່າໄລ່ເດ້ນີ້ ກະຄືທາງຊ່າງເພິ່ນຢາກໃຫ້ມັນແລ້ວມຸງນີ້ ຢາກໃຫ້ມັນແລ້ວມຸງນີ້ ເພິ່ນໄມ້ໃນໂຮງເລື່ອຍບໍ່ອຶດດອກ ໄປເອົາຄາວດຽວ. ແມ່ນ 12 ໂຕ. ກໍພໍດີສ້າງມຸງຖ້ານີ້ເນາະທຸກຄົນ. ສ້າງມຸງຖ້ານີ້ ມຸງຖ້າ ໄປຮອດກໍຖາມວ່າໄມ້ 48 ວ່າ ໄມ້ 48 ນະ. ໂດຍ ໄມ້ນີ້ແຫຼະ ຢາກໄດ້ 12 ໂຕວ່າ 12 ໂຕ 12 ໂຕ ກໍຄືເອົາມາຈະເປະ. ໂຕກໍໄປນຳເລີຍ ໄປເລີຍ ໄປໄຫນນະ. ບໍ່ ເພິ່ນໄປກໍໄດ້ ເພາະວ່າເຮົາຊິໄປເອົາອັນ ປ່ຽນຕະປູກ້ຽວທຸກຄົນ ປ່ຽນຕະປູເດ້. ຮູ້ແຕ່ວ່າອ້າຍໄມ້ອັນນີ້ເດີ ໄມ້ອັນນີ້ ໄມ້ 48 ນີ້ 12 ໂຕ 12 ໂຕ ເລືອກເອົາໂຕຄັກໆໂລດ 12 ໂຕ ເອົາແບບບໍ່ມີໝອກໂລດ ຕະປູແຂງເນາະ. ໂດຍ ບໍ່ຄືເຮົາສັ່ງແລ້ວເຂົາກໍຍັງ ເຮົາໄປເອົາເອງ ເຮົາເລືອກເອົາເລີຍ ເຂົາສັ່ງເຂົາມາສົ່ງ ມັນປົນ ເຂົາໃສ່ມານຳ. ແມ່ນໆ ໂດຍ ເພາະວ່າເຮັດຕໍ່ໄປບໍ່ໄດ້ແຫຼະ ຄືທາງຊ່າງຊິມຸງຖ້າ ຄັນເຈົ້າໄປເອົາຫັ້ນນະ. ມຸງແລ້ວນີ້ ຄັນວ່າບໍ່ໄດ້ໄປເອົາແລ້ວຈະມຸງບໍ່ແລ້ວທຸກຄົນເນາະ ແຕ່ວ່າທາງຊ່າງເພິ່ນກໍຢາກໃຫ້ມັນແລ້ວນີ້ແຫຼະ. ເພິ່ນເຮັດເຮືອນ 6 ມື້ ໃກ້ຊິສຳເລັດ ກໍຖືວ່າໄວເດ້ທຸກຄົນ. ຜູ້ໃດຢາກຈ້າງຊ່າງກໍມາຈ້າງທີມງານນີ້ກໍໄດ້ເດີທຸກຄົນ ຕິດຕໍ່ຫາບ່າວສັນຍາໄດ້ເນາະ. ສຳລັບບໍ່ໄກ ຄັນໄກໂພດກໍຄືຢູ່ເມືອງພີນເມືອງນອງກໍບໍ່ໄປແລ້ວເນາະ. ບໍ່ໄປແລ້ວ ໄກໂພດ ມັນໄກໂພດບໍ່? ເຂົາເຈົ້າວ່າມັນໄກໂພດ ເມືອງພີນເມືອງນອງເນາະ. ໄປໄດ້ບໍ່ທາງຊ່າງ ອັນຜູ້ຢືນຢູ່ຫະ? ບໍ່ໄດ້ ເຂົາເຈົ້າຜູ້ໄປທຳງານຢູ່ປະເທດໄທຫັ້ນເດ້ສະ. ນັບແຕ່ເຄື່ອງປູນເຄື່ອງໄມ້ໄດ້. ເຂົາເຈົ້າຍັງໄປແມ່ນບໍ່ເນາະພໍ່ເຖົ້າ? ເຂົາເຈົ້າຍັງໄປໄດ້ ແຕ່ເພິ່ນບໍ່ໄປເດ້ເພິ່ນ. ຄັນວ່າໄປໄກໄປຊັ້ນເພິ່ນ ເຮົາຊິບອກເພິ່ນໃຫ້ເອົາລົງຕິກຕັອກດອກ ພໍໄດ້ໃຫ້ເຂົາເຫັນຢູ່ບ້ານ. ທຸກຄົນ ຫຼັງຈາກນີ້ເພິ່ນກະຊິຂຶ້ນໄປມຸງເນາະ ເພິ່ນຍັງພັກຜ່ອນ ເຊົາເມື່ອຍ ຖ້າໄມ້ກໍວ່າແມ່ນ. ເພິ່ນຊິໄດ້ມຸງແລ້ວເນາະ ບັດນີ້ເນາະ ເພິ່ນຈະມຸງໃຫ້ມັນແລ້ວ. ທາງເຮົາກະຊິໄປປ່ຽນຕະປູກ້ຽວນີ້ທຸກຄົນເນາະ ໄປປ່ຽນເອົາເປັນຕະປູ ເພາະວ່າເພິ່ນວ່າຕອກຕະປູກໍໄດ້ ມັນແໜ້ນກວ່າກ້ຽວເນາະ. ທາງຊ່າງເພິ່ນຈະແອ້ມຖ້າອັນ ທາງອ້າຍເພິ່ນໄປຊື້ໄມ້ເຊັນເນາະທຸກຄົນ. ຊິລົງໄປໄວ້ກ່ອນ. ອ້າວ ມ້າງແລ້ວບໍ່ນີ້? ລົງຍາກແລ້ວໄດ໋ຊັ້ນນີ້ເນາະ. ຍື່ນໃຫ້ຂ້ອຍແດ່ເດີ. ເພິ່ນມ້າງເອົາຄັນໄດແລ້ວເນາະທຸກຄົນ ຈະລົງຍາກ. ໂອ້ ຊິສຳເລັດເສັດສິ້ນແລ້ວໄດ໋ພີ່ນ້ອງເອີຍ. ກໍຄືຊ່າງເພິ່ນເຮັດໄວເລີຍ ເພິ່ນເຮັດເຮືອນນີ້ ຈາກແຕ່ມື້ປຸກຂຶ້ນເນາະທຸກຄົນ ໄລ່ຈົນເຖິງປັດຈຸບັນນີ້ເນາະ ກໍຄື 6 ມື້ທຸກຄົນ ຫຼືວ່າ 6 ວັນນັ້ນເອງເນາະ ຈະສຳເລັດ. ເພິ່ນເຮັດ ເພິ່ນມຸງອີກຈັກໜ້ອຍກໍຈະແລ້ວທຸກຄົນ. ນີ້ ຄ້າຍໆຊົງໂມເດີນ ແຕ່ບໍ່ຄ້າຍເນາະທຸກຄົນເນາະ. ກໍຄືຈະເຮັດຄັນໄດທາງນີ້ທຸກຄົນເນາະ ໃສ່ລູກຕິ່ງອອກມາຫັ້ນ ລົງມານີ້ເລີຍເນາະ ກໍຈະຕົກນີ້ຄັນໄດ. ແຕ່ວ່າໃສ່ລູກຕິ່ງນີ້ສຳເລັດເປັນທີ່ຮຽບຮ້ອຍແລ້ວ ຍັງແຕ່ແອ້ມກັບຄັນໄດ. ເທິງໝົດແຫຼະ ເທິງນີ້ກໍໄດ້ພໍແລ້ວ ບໍ່ໄດ້ບໍ່ຂອດມາ ບໍ່ໄດ້ກໍເອົາຕົວນີ້ ໃຄແຕ່ວ່າແປ້ນຍັງເນາະທຸກຄົນ ຊັ້ນເຮົາຊິໄດ້ໄປສັ່ງຕໍ່ອີກເນາະ ເພາະວ່າຢາກປູບ່ອນຄັນໄດຫັ້ນເນາະ ແຕ່ວ່າໃຄແຕ່ວ່າມັນຍັງ. ເອົາທຸກຄົນ ບັດນີ້ເຮົາກະຊິໄດ້ໄປປ່ຽນນັອດກ້ຽວເນາະ ກະຄືປ່ຽນເອົາຕະປູຕອກສັງກະສີເນາະ ມາແອ້ມຝາເຊລາເນາະ. ທາງຊ່າງເພິ່ນວ່າເອົາຕະປູຕອກເອົາກະໄດ້ເນາະ ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິໄດ້ຈົບຄລິບພຽງເທົ່ານີ້ເນາະທຸກຄົນ. ຈັ່ງໃດກໍຝາກກົດໄລກົດແຊໃຫ້ບ່າວສັນຍາແດ່ທຸກຄົນ ເພື່ອໃຫ້ພີ່ໆນ້ອງໆ ຫຼືວ່າ FC ໄດ້ເບິ່ງນຳກັນເນາະ. ຜູ້ໃດເບິ່ງກັບຜູ້ໃດເບິ່ງ ຜູ້ໃດຊົມກໍຂໍໃຫ້ອາຍຸໝັ້ນຂວັນຍືນທຸກຄົນ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.